ະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານໂທລະພາບກອງທັບພວກເຮົາໄດ້ລົງຕິດຕາມການເຄື່ອນໄຫວພົບປະແລກປ່ຽນມິດຕະພາບເຂດຊາຍແດນລາວຫວຽດນາມຄັ້ງທີ 3 ຢູ່ທີ່ດ່ານບ້ານນ້ຳອອນ ເມືອງໄຊຈຳພອນ ແຂວງບໍລິຄຳໄຊ, ເຊິ່ງວ່າເປັນການພົບປະມິດຕະພາບຂອງສອງລັດຖະມົນຕີກະຊວງປ້ອງກັນປະເທດ, ເຊິ່ງວ່າລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມພ້ອມກັນເລີຍ. ງານພົບປະມິດຕະພາບວຽກງານປ້ອງກັນຊາດເຂດຊາຍແດນ ຂັ້ນລັດຖະມົນຕີກະຊວງປ້ອງກັນປະເທດລາວຫວຽດນາມຄັ້ງທີ 3 ຢູ່ເບື້ອງລາວ ໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ນີ້ ຢູ່ທີ່ດ່ານທ້ອງຖິ່ນນ້ຳອອນ ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ດ່ານແທງທຸຍ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍການເປັນປະທານຮ່ວມຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ມີຮອງລັດຖະມົນຕີກະຊວງປ້ອງກັນປະເທດ, ສະພາປະຊາຊົນແຂວງ, ກະຊວງການຕ່າງປະເທດ, ສະຖານທູດ, ກົງສຸນ, ຜູ້ຕາງໜ້າກະຊວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອົງການຈັດຕັ້ງກ່ຽວຂ້ອງຂອງສອງປະເທດເຂົ້າຮ່ວມ. ກ່ອນການພົບປະດັ່ງກ່າວ, ທັງສອງຝ່າຍໄດ້ຈັດກິດຈະກຳຮ່ວມກັນຢູ່ຂອບເຂດບໍລິເວນຫຼັກໝາຍຊາຍແດນ 460 ເບື້ອງລາວ, ດ່ານທ້ອງຖິ່ນນ້ຳອອນ ເມືອງໄຊຈຳພອນ ແຂວງບໍລິຄຳໄຊ. ສອງລັດຖະມົນຕີກະຊວງປ້ອງກັນປະເທດລາວ ແລະ ຫວຽດນາມ ໄດ້ເຄົາລົບ ແລະ ທາສີຫຼັກໝາຍ, ປູກຕົ້ນໄມ້ມິດຕະພາບ ແລະ ເຂົ້າພິທີວາງສີລາລຶກໂຄງການກໍ່ສ້າງຈຸດປະສານງານທະຫານຊາຍແດນລາວຫວຽດນາມ. ຈາກນັ້ນໄດ້ໄປຢ້ຽມຢາມ ແລະ ຊຸກຍູ້ໂຮງຮຽນປະຖົມທົ່ງນາມູນ ບ້ານສົບເຕີງ ເພື່ອມອບອຸປະກອນ ແລະ ທຶນການສຶກສາໃຫ້ແກ່ໂຮງຮຽນດັ່ງກ່າວ ແລະ ລົງຢ້ຽມຢາມສຸກສາລາບ້ານສົບເຕີງ ເມືອງໄຊຈຳພອນ ເພື່ອໃຫ້ກຳລັງໃຈແພດໝໍ, ຄົນເຈັບ. ໂດຍສອງກອງທັບລາວຫວຽດນາມໄດ້ຈັດກິດຈະກຳປະຕິບັດໜ້າທີ່ກວດສຸຂະພາບ ແລະ ແຈກຢາຍຢາໂດຍບໍ່ເສຍຄ່າ. ຈາກນັ້ນກໍໄດ້ຮ່ວມພິທີມອບງົວໃຫ້ປະຊາຊົນຈຳນວນໜຶ່ງ. ງານພົບປະມິດຕະພາບວຽກງານປ້ອງກັນຊາດຂັ້ນລັດຖະມົນຕີກະຊວງປ້ອງກັນປະເທດເຂດຊາຍແດນລາວຫວຽດນາມຄັ້ງທີ 3 ໃນຄັ້ງນີ້ ຍັງຈະໄດ້ຈັດຂຶ້ນຢູ່ເບື້ອງຫວຽດນາມໃນວັນທີ 10 ກໍລະກົດ 2026 ນີ້ ເປັນເຫດການສຳຄັນທາງການເມືອງ, ການທູດປ້ອງກັນຊາດ ແລະ ການທະຫານ ທີ່ສະທ້ອນໃຫ້ເຫັນເຖິງສາຍພົວພັນອັນພິເສດຂອງສອງພັກ, ສອງລັດ ແລະ ສອງກອງທັບ. ຈາກນັ້ນ, ການແລກປ່ຽນປະສົບການດ້ານວຽກງານປ້ອງກັນຊາດ, ການຮັກສາຄວາມໝັ້ນຄົງ ແລະ ຄວາມສະຫງົບຕາມແນວຊາຍແດນແລ້ວ, ງານດັ່ງກ່າວຍັງໄດ້ເນັ້ນໜັກເຖິງການນຳເອົາຜົນປະໂຫຍດມາສູ່ປະຊາຊົນຢູ່ຕາມແນວຊາຍແດນຢູ່ເຂດນ້ຳອອນ, ແທງທຸຍ. ການພົບປະມິດຕະພາບຊາຍແດນລາວຫວຽດນາມໃນຄັ້ງນີ້ເປັນການພົບປະແລກປ່ຽນເປັນຄັ້ງທີ 3 ຊຶ່ງຈຸດປະສົງຫຼັກຂອງການພົບປະມິດຕະພາບຊາຍແດນໃນຄັ້ງນີ້ມີຢູ່ສາມຈຸດປະສົງ. ອັນທີໜຶ່ງ ແມ່ນເພື່ອເປັນການສືບຕໍ່ຜັນຂະຫຍາຍສາຍພົວພັນມິດຕະພາບພິເສດ, ການຮ່ວມມືຮອບດ້ານ ແລະ ຄູ່ຫຸ້ນສ່ວນຍຸດທະສາດລາວຫວຽດນາມ, ໂດຍສະເພາະແມ່ນກອບຂອງສອງກອງທັບ ໃຫ້ມັນມີການຂະຫຍາຍສູ່ລວງກວ້າງ ແລະ ລວງເລິກເນາະ. ອັນນີ້ອັນສຳຄັນອັນທີໜຶ່ງ. ອັນສຳຄັນອັນທີສອງ ແມ່ນເປັນການສ້າງໂອກາດໃຫ້ກົມກອງ ກໍຄືທ້ອງຖິ່ນ ຢູ່ລຽບຕາມບໍລິເວນຊາຍແດນສອງປະເທດ ໄດ້ມີໂອກາດໄດ້ພົບປະແລກປ່ຽນເຊິ່ງກັນແລະກັນ, ຊຶ່ງກ່ອນໜ້ານີ້ກໍໄດ້ມີການແລກປ່ຽນນາຍທະຫານໜຸ່ມ, ກໍໄດ້ແລກປ່ຽນກັນທາງດ້ານການກວດກາສຸຂະພາບໃຫ້ບໍລິເວນຊາຍແດນເນາະ, ຊຶ່ງເມື່ອວານນີ້ກໍໄດ້ມີການກວດກາສຸຂະພາບຢູ່ທາງເບື້ອງຫວຽດນາມ, ຊຶ່ງມື້ນີ້ຖືວ່າຈະມີການກວດກາສຸຂະພາບຢູ່ທາງເບື້ອງລາວ. ອັນນີ້ອັນທີສອງເນາະ. ອັນທີສາມແມ່ນເພື່ອເປັນການປູກຈິດສຳນຶກໃຫ້ເຍົາວະຊົນລຸ້ນຫຼັງໄດ້ເຫັນມູນເຊື້ອ ຫຼື ມິດຕະພາບຄວາມສາມັກຄີລະຫວ່າງສອງຊາດ ກໍຄືສອງກອງທັບ. ອັນນີ້ ສະນັ້ນຈາກກິດຈະກຳການພົບປະໃນມື້ນີ້ເນາະ ກໍຈະມີການຈັດຕັ້ງຜັນຂະຫຍາຍຫຼາຍກິດຈະກຳ ໂດຍສະເພາະແມ່ນການກໍ່ສ້າງພັດທະນາພື້ນຖານໂຄງລ່າງເນາະ, ຊຶ່ງຢູ່ໃນນີ້ໃນກອບຂອງສອງລັດຖະບານເນາະ ຈະມີ ເສັ້ນທາງດ່ວນເນາະ ລາວ-ຫວຽດນາມ ຫຼືວ່າວຽງຈັນ-ຮ່າໂນ້ຍ ຜ່ານໃນຈຸດນີ້ເນາະ. ອັນນີ້ຖືວ່າເປັນການສ້າງພື້ນຖານຂອງການພັດທະນາພື້ນຖານໂຄງລ່າງລະດັບລັດຖະບານເນາະ. ນອກຈາກນີ້ຢູ່ທ້ອງຖິ່ນເນາະ ກໍຈະມີການພັດທະນາໂຄງການຕ່າງໆຈຳນວນໜຶ່ງ ໂດຍສະເພາະແມ່ນການສ້າງໂຮງຮຽນເນາະ. ຢູ່ເບື້ອງລາວກໍຈະມີໂຮງຮຽນທົ່ງນາມູນ ຊຶ່ງຈະໄດ້ມີການປັບປຸງກໍ່ສ້າງໃໝ່ ພາຍໃຕ້ໂຄງການການຮ່ວມມື ແລະກະມື້ນີ້ກໍຈະໄດ້ມີການວາງສິລາລຶກໂຄງການການສ້າງສູນປະສານງານຮ່ວມຊາຍແດນລາວ-ຫວຽດນາມ. ສະນັ້ນກໍນັບວ່າມີຄວາມສຳຄັນຫຼາຍ, ຍັງມີຫຼາຍໆກິດຈະກຳເນາະ ໄດ້ສືບຕໍ່ຜັນຂະຫຍາຍຈິດໃຈມິດຕະພາບລາວ-ຫວຽດນາມ ໂດຍສະເພາະແມ່ນການຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ ແລະການໄປມາຫາສູ່ກັນລະຫວ່າງສອງຟາກລາວ-ຫວຽດນາມເນາະ ຈົ່ງສືບຕໍ່ເຄົາລົບລະບຽບກົດໝາຍຂອງການເຂົ້າການອອກ ແລະປະກອບສ່ວນໃນການສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນຕາມບໍລິເວນຊາຍແດນ ເພື່ອເຮັດແນວໃດເພື່ອໃຫ້ເສັ້ນຊາຍແດນນີ້ໃຫ້ເປັນເສັ້ນຊາຍແດນມິດຕະພາບ ແລະການຮ່ວມມື ແລະການພັດທະນາແບບຍືນຍົງເນາະ. ຂໍຂອບໃຈ. ຂ້າພະເຈົ້າມື້ນີ້ກໍແມ່ນຮູ້ສຶກດີໃຈຫຼາຍເນາະ ທີ່ວ່າໄດ້ເປັນສ່ວນໜຶ່ງໃນການເຂົ້າຮ່ວມງານພົບປະແຮກສ່ຽວລະຫວ່າງສອງປະເທດ ແລ້ວກະແຮກສ່ຽວລະຫວ່າງບ້ານນ້ຳອ້ອນ ແລະ ທຸຍຟອງເນາະ ແລະໂອກາດດີໃນການຜູກມັດຄວາມສາມັກຄີລະຫວ່າງສອງປະເທດໃນເທື່ອນີ້ ກະເວົ້າລວມກະແມ່ນເວົ້າລະຫວ່າງຂອງປະເທດກັບປະເທດເນາະ ສອງອ້າຍນ້ອງລາວຫວຽດນາມ ແຕ່ວ່າເວົ້າໂດຍສະເພາະກະແມ່ນເວົ້າຕາແສງນ້ຳອ້ອນ ແລ້ວກະຕາແສງກິມບາງ ລະຫວ່າງບ້ານສົບເຕີງກັບບ້ານທຸຍຟອງເນາະ. ໃນການພົບປະແຮກສ່ຽວໃນຄັ້ງນີ້ ກະເປັນກິດຈະກຳອັນໜຶ່ງທີ່ວ່າເປີດກວ້າງໃນການທ່ອງທ່ຽວ, ມັນສະແດງອອກເຖິງດ້ານວັດທະນະທຳ, ຮີດຄອງປະເພນີຂອງເມືອງໄຊຈຳພອນ. ທ່ານຜູ້ຊົມ, ລາວຫວຽດນາມມີມູນເຊື້ອຮັກແພງຊ່ວຍເຫຼືອເຊິ່ງກັນແລະກັນມາຕະຫຼອດໄລຍະເວລາອັນຍາວນານ ແລະດ້ວຍຄວາມສາມັກຄີແບບພິເສດນີ້ ຈຶ່ງເຮັດໃຫ້ການແລກປ່ຽນພົບປະມິດຕະພາບວຽກງານປ້ອງກັນຊາດເຂດຊາຍແດນລາວຫວຽດນາມຄັ້ງທີ 3 ນີ້ ໄດ້ຮັບຜົນສຳເລັດອັນຈົບງາມ. ດວງດາວັນຖ່າຍພາບ, ອິນດາລີລາຍງານຈາກແຂວງບໍລິຄຳໄຊ.